ສະບາຍດີທຸກຄົນ, ມື້ນີ້ຊິມາແກ້ບັນຫາເພງໄທໃນເຟສບຸກບໍ່ມີເນາະ. ເຮົາຊິມາແກ້ບັນຫາ, ຫຼາຍໆຄົນກໍຖາມເຮົາເຂົ້າມາວ່າ ທີ່ວ່າສອນໄປແບບນັ້ນແບບນີ້ມັນບໍ່ໄດ້ເນາະ, ເຮັດຈັ່ງໃດກໍບໍ່ໄດ້, ບາງຄົນເຂົາກໍໄດ້ເນາະ. ບັດນີ້ຊິມາສອນແບບວິທີທີສອງເນາະ, ເປັນແບບໂຫຼດແອັບພລິເຄຊັນມາເນາະ. ຕອນແລກເຮົາເຂົ້າໄປທີ່ເພລສະໂຕເລີຍ ແລ້ວພິມໄປຄຳວ່າ VPN Super V ນ້ອຍກໍໄດ້ PN Super ເນາະ. ເຮົາຈະເລືອກເອົາຕົວນີ້ນີ້ ແມ່ນຂ້ອຍທຳການຕິດຕັ້ງແລ້ວເນາະ. ຖ້າຂອງຜູ້ໃດບໍ່ທັນຕິດຕັ້ງກໍໄປຕິດຕັ້ງເອົາ. ຖ້າວ່າໂທລະສັບໄອໂຟນກໍໄປໂຫຼດໃນ iOS ເນາະທຸກຄົນ. ແລ້ວເຮົາຈະເຂົ້າໄປເປີດເລີຍເນາະ. ຖ້າແປັບໜຶ່ງ ສັນຍານບໍ່ຄ່ອຍດີປານໃດ. ມັນຈະເຂົ້າເປັນແບບນີ້ເນາະ. ຕອນແລກມັນກໍຈະເປັນແບບນີ້ ບໍ່ໄດ້ເຊື່ອມຕໍ່ເນາະທຸກຄົນ. ເຮົາກໍບີບອອກໄປ ກໍຈ້ຳຕົວທີ່ວ່າປຸ່ມເຊື່ອມຕໍ່ເລີຍ ປຸ່ມສະຕາດເລີຍ. ນີ້ເນາະ ຍັງບໍ່ແລ້ວເດ້ທຸກຄົນ. ປຸ່ມໂຮມອອກໄປ ເຂົ້າໄປທີ່ການຕັ້ງຄ່າເນາະ. ໄປຫາຄຳວ່າ ຕ້ອງບອກໄວ້ເລີຍວ່າໂທລະສັບແຕ່ລະເຄື່ອງບໍ່ຄືກັນເນາະ, ຂອງຂ້ອຍຈະເປັນຫົວເຫວີຍເນາະ. ລະບົບມັນກໍຈະຢູ່ນີ້ ລະບົບໄຮ້ສາຍ ເຮົາຕ້ອງເຂົ້າໄປໃນນີ້ເນາະ. ເຂົ້າໄປທີ່ການຕັ້ງຄ່າ VPN ເຂົ້າໄປຈັ່ງຊີ້ເນາະ. ບາງຄົນມັນກໍຊິເປັນແບບບໍ່ໄດ້ເຊື່ອມຕໍ່ເນາະ, ເຮົາກໍຕ້ອງຈ້ຳເຂົ້າໄປ. ນີ້ເປັນວ່າເຮົາເຊື່ອມຕໍ່ຮຽບຮ້ອຍເນາະ, ເຮົາຈະອອກໄປ ເຂົ້າໄປທີ່ເພງເນາະ. ບໍ່ຢາກເປີດເພງປານໃດ ເພາະວ່າມັນຊິຕິດລິຂະສິດ ມັນຊິຖືກແບນໃນຢູທູບ. ເຮົາເຂົ້າໄປທີ່ສະຕໍຣີເດ້ເນາະ, ເຮົາຊິມາເບິ່ງວ່າມັນຊິໄດ້ບໍ່ ຫຼືບໍ່ໄດ້. ນີ້ເນາະ ເປັນບາໄຫຼເນາະທຸກຄົນເນາະ. ບໍ່ຢາກເປີດໃຫ້ຟັງ ຍ້ອນວ່າມັນຊິຕິດລິຂະສິດ. ເຮົາຢາກພິມເພງເອົາກໍໄດ້. ເອົາເປັນເພງນີ້ເນາະ ໂສມງາມ. ນີ້ເນາະ ຈະຂຶ້ນເລີຍເນາະທຸກຄົນ. ທ່ານໃດທີ່ວ່າຍັງບໍ່ທັນໄດ້ ຫຼືວ່າໃດໆກໍຄອມເມັນກັນໄດ້ເດີ ເພາະວ່າມັນມີຫຼາຍວິທີ. ຕອນທີ່ວ່າເຮົາສອນວິທີໜຶ່ງໄປນັ້ນ ບາງຄົນກໍໄດ້ ບາງຄົນກໍບໍ່ໄດ້. ບາງຄົນຄອມເມັນວ່າ ນ້ອງເຮັດແລ້ວບໍ່ໄດ້, ບາງຄົນກໍຄອມເມັນວ່າ ນ້ອງສອນລາຍລະອຽດດີຫຼາຍ ຂອບໃຈນ້ອງເນາະ. ກໍຄືຊິປະມານນີ້ເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມເດີທຸກຄົນ. ຖ້າວ່າຄລິບນີ້ມີປະໂຫຍດກໍຝາກໃຫ້ທຸກຄົນກົດໄລ ກົດແຊ ຄົນລະໜຶ່ງແຊກໍໄດ້ ເພື່ອໃຫ້ມີກຳລັງໃຈຕໍ່ໄປເນາະທຸກຄົນເນາະ. ເອົາເປັນວ່ານີ້ແຫຼະເນາະທຸກຄົນ. ຂອບໃຈທີ່ຮັບຊົມຄລິບນີ້ ວິດີໂອນີ້. ບາຍບາຍ.